ຫ້ນ້ອງຊາຍໄດ້ໄປຕິດປ້າຍປະກາດຫາຄົນການຄົນງານ ຂຽນຊື່ບໍລິສັດເສຍສົມຫວັງ ແລ້ວກໍມີເບີໂທພ້ອມ. ໂອ້ຍ ດີໃຈຫຼາຍ. ວ່າຊັ້ນວ່າຊີ້ເຖາະ. ເສຍສົມຫວັງ ນັ່ງເທິງກໍໄດ້ ນັ່ງເທິງກໍໄດ້ ນັ່ງເທິງກໍໄດ້. ໃຫ້ຂໍຖາມແດ່ ນ້ອງຊາຍເຈົ້າບໍ່ທັນມີເມຍບໍ່ເສຍ? ອຸ້ຍ ຊິໄປ ບໍ່ທັນມີດອກ ມັນບໍ່ຈັກເອົາເມຍດອກບັກອັນນີ້. ຄັນບໍ່ທັນມີກໍມາເສຍໃສ່ຂ້ອຍເປັນ ແມ່ນຂອງມຶງເດີຫຳເດີ. ມັນຊິບໍ່ໄດ້ເຮັດງານ ຈະຊິຫາເວົ້າໄປຕົວທີບຕົວແດນເດີ. ຊ່າງເວົ້າຊ່າງວ່າແທ້ເວີຍ. ໂອ້ຍ ເອົາວ່າໄປລະ. ຄືຈັ່ງຊີ້ດອກກັນຍາ ພວກຂ້ານ້ອຍນີ້ມາຈາກບ້ານນອກບ້ານນາ ສອງສາມບ້ານ. ໂອ້ຍ ເມື່ອຍຫຼາຍ ພໍຊິມີງານ ເມື່ອຍຫຼາຍ ເຮັດຢູ່ບໍ່ນໍ? ຊິວ່າຊັ້ນວ່າຊີ້ເທົ່າໃດ ຄັນມາຈັ່ງຊີ້ແລ້ວ ກໍຖືວ່າເປັນກັນເອງໂລດເດີ ບໍ່ຕ້ອງເກງໃຈ. ເຖິງຊິເປັນແນວໃດກໍຕາມ ຢ່າ ບໍ່ແມ່ນວ່າຊິວ່າເຈົ້ານາຍ ຫຼືວ່າລູກນ້ອງກໍຕາມແຕ່ ໃຫ້ທໍ່ກັນໄວ້ໂລດ. ດຽວນີ້ອ້າຍຢາກຖາມວ່າເຈົ້າ ຊື່ສຽງຮຽງນາມຂອງພວກເຈົ້າທັງສອງທັງສາມນີ້ ຊື່ວ່າຈັ່ງໃດ ມາຈາກໃສຊັ້ນດອກ? ເວົ້າສູ່ອ້າຍຟັງເບິ່ງດູ. ໂດຍ ຂ້ານ້ອຍມາຈາກບ້ານນອກຄອກນາພຸ້ນລະ ມາສະໝັກການສະໝັກງານ. ຊື່ຂ້ານ້ອຍເອງກໍຊື່ແວວຕາຊັ້ນດອກ. ຊື່ແວວຕາ ຊື່ກໍງາມນາມເຈົ້າຂອງເນາະຫຼ້າເນາະ. ອັນຜູ້ນັ້ນນະຊື່ຈັ່ງໃດເນາະ? ຂ້ານ້ອຍຊື່ວັນນາຊັ້ນດອກອັນຍາ. ຊື່ວັນນາ. ຫື ບັກອັນນີ້ ເຫັນຜູ້ຍິງບໍ່ໄດ້ເດ້ນີ້ ໜີໄປໄກໆແດ່. ຄືຈັ່ງຊີ້ດອກອັນຍາ ໃຫ້ຂ້ານ້ອຍຖາມອີກແດ່ ເພື່ອວ່າມັນຊິບໍ່ຫຍຸ້ງຍາກພາຍຫຼັງ. ຄືຂ້ານ້ອຍທັງສອງທັງສາມນີ້ ມີລູກມີຜົວແລ້ວ ຮະ ເຮັດການເຮັດງານໄດ້ຢູ່ບໍ່ນໍ? ໂອ້ ບໍ່ເປັນຫຍັງ ມີຜົວແລ້ວ. ມັນຫາຍາກ ເພິ່ນກໍຊິຮັບຊັ້ນຕົວເນາະ. ເພິ່ນກໍເວົ້າໂລດເດີເອື້ອຍຫອມ. ຊິເອົາຢູ່ບໍ່? ເອີ ກ່ອນ ເຈົ້າຢ່າປາຍຂອງຂ້ອຍຕົກງານເດີ. ຄືຄິດວ່າເປັນເອື້ອຍກັບນ້ອງຊັ້ນເດ້. ໂອ້ຍ ເປັນຫຍັງເຂົ້າຄໍເນາະ. ໂອ້ຍ ແນວມັນງາມສ່ຳກັນລູກກັບແມ່. ອັນນີ້ຟັງກ່ອນນາງເອີຍນາງ ລະບໍ່ຕ້ອງຢ້ານດອກນ້ອງ ບໍ່ຕ້ອງຢ້ານດອກນ້ອງ ບໍ່ຕ້ອງຕື່ນເດີ ຕົກໃຈນີ້ແລ້ວ. ຕື່ນແລ້ວເນາະ. ຄວາມມີວ່າເລີໃຈໃຄ່ຕໍ່ສາຍພໍ່ອູ້ ສີບຸນສູ່ນາງນ້ອງ ແວວຕາເອີຍ ບໍ່ຕ້ອງຕື່ນດອກຄຳເອີຍ ພີ່ຊິຢືນຢູ່ຂ້າງຄຽງກາຍນ້ອງບໍ່ຫ່າງໜີ. ບໍ່ຕ້ອງຢ້ານເດີຫຼ້າເດີ. ຮັບຢູ່ບໍ່ນໍຂະນ້ອຍ? ຫຼ້ານາງເອີຍ ແຕ່ໝາຍມື້ນີ້ເດີ ມື້ນີ້ພີ່ສຸດທີ່ເດີ ດີໃຈນີ້ແລ້ວ ຊິຂໍເອົາຄົນໄຂ້ລູກຢູ່ເຮືອນທາງບ້ານ ມີຫຼາຍງານເນາະຫຼາຍດຳ ພໍໃນໃຈດອກຊອຍຊື່ນ ແລ້ວນາງເອີຍນາງ ຄຳເອີຍຄຳ ພີ່ໄດ້ຕົກເນາະຕື່ນລຳ ໃນໃຈອ້າຍ ແມ່ນຫ່ວງຫຼາຍເດ້ນ້ອງ ໂອ້ຍນ້ອ ໂອ້ຍນາ ໂອ້ຍນາ ຄືຈັ່ງຊີ້ດອກແວວເອີຍ ຖ້າວ່ານ້ອງມາເປັນສະໝັກຄົນການຄົນງານຈັ່ງຊີ້ແລ້ວ ອ້າຍກໍຍິນດີຮັບ ເຖິງຊິມີລູກມີຜົວອີ່ຫຍັງກໍຕາມແຕ່ ແຕ່ຫາກມີຂໍ້ຈຳກັດຢ່າງດຽວເດີຫຼ້າເດີ. ຈຳກັດແນວໃດນ້ອງ? ກ່ອນເຈົ້າເຂົ້າມາທຳການທຳງານ ໄດ້ເດືອນໜຶ່ງສອງເດືອນ ໄດ້ເງິນແລ້ວ ຊິກັບເມືອບ້ານເມືອຊ່ອງ ມັນເປັນໄປບໍ່ໄດ້. ໂອ້ຍ ມັນຕ້ອງມີຂໍ້ຈຳກັດ ຊິຢູ່ 1 ປີ ຫຼື 2 ປີ ມັນມີຄຳເຊັນສັນຍາກັນ ເຮັດບົດບັນທຶກຢ່າງຄັກແນ່ຊັ້ນເດ. ໂອ້ຍ ບໍ່ເປັນຫຍັງ ຂໍແຕ່ອັນຍາຮັບພວກຂ້ານ້ອຍເຮັດການເຮັດງານກໍດີໃຈແລ້ວ. ຄືຈັ່ງຊີ້ ການງານກໍບໍ່ໜັກໜາສາຫັດອີ່ຫຍັງດອກ. ອັນເຄີຍຮຽນມານີ້ຕິ? ໂດຍ ຈົບຢູ່ ປ.5 ປ.5 ໂດຍ. ຫ້ອຍບັນຊີໄດ້ບໍ່ຫຳ? ໄດ້ຢູ່ເນາະ. ເອົ້າ ປ.5 ກໍບໍ່ເປັນຫຍັງດອກ ອາໄສຄວາມງາມ. ໂອ້ຍ ມຶງເອີຍ ກູຢາກໄດ້ເມຍຕອນນີ້ແລ້ວ ກູຢາກ ເນາະ ມຶງກໍໄດ້ ຄືຈັ່ງຊີ້ດອກ ບັນນາກໍຄືກັນເດີ. ແຕ່ວ່າຊິໄດ້ແບ່ງວຽກກັນເຮັດ ຄືບັນນານີ້ຍັງນ້ອຍ ອ້າຍຊິໃຫ້ເຈົ້າແຕ່ງຢູ່ຄົວກິນ ໃຫ້ແຂກຄົນທີ່ເຂົາມາທຳການທຳງານ ບໍ່ໃຫ້ຂາດຕົກບົກຜ່ອງ ລະຄື ແວວຕານີ້ ເອົາເປັນຜູ້ບັນຊີ ເຂົາມາຊື້ຫຍັງ ຊື້ຫຍັງ ນ້ອງລົງບັນຊີໄດ້ທຸກສິ່ງທຸກຢ່າງ ລາຍງານອ້າຍສູ່ມື້ສູ່ວັນຊະເດ. ໂດຍ ອັນຍາ. ຫ້ອງນອນນີ້ມີສາມສີ່ຫ້ອງ ຄືເອື້ອຍ ເອື້ອຍອີ່ສັງກໍນີ້? ຫາ? ເອື້ອຍຫອມບໍ່? ແມ່ນ. ໃຫ້ທຳງານອີ່ຫຍັງ ອັນຍາ? ຊື່ກໍງາມ ນາມກໍຄົມ ເສດຖີ. ໂອ້ ອີ່ຫອມນີ້ມັນ